ການສ້າງແບຣນ, ການຕະຫຼາດ ແລະ ການຂາຍ ຈະເຮັດໃຫ້ຊີວິດຂອງເຮົາ, ວຽກງານຂອງເຮົາ ແລະ ອົງກອນ, ບໍລິສັດຂອງເຮົາເຕີບໃຫຍ່ ແລະ ຂະຫຍາຍຕົວແບບຢັ້ງຢືນນັ້ນເອງ. ມື້ນີ້ຄູເຊັງຈະເລົ່າໃຫ້ຟັງ. ຄືດັ່ງທີ່ຜູ້ທ່ານຮູ້ວ່າ ການສ້າງແບຣນ ຫຼືວ່າການສ້າງແບຣນດິ້ງ, ການຂາຍ ຫຼືວ່າການເຮັດການຕະຫຼາດນັ້ນ ເປັນສິ່ງທີ່ສຳຄັນທີ່ຈະຫຼໍ່ລ້ຽງເຮັດໃຫ້ຕົນເອງເຕີບໃຫຍ່, ເຮັດໃຫ້ຕົນເອງກ້າວໜ້າ ຫຼືວ່າວຽກງານ ແລະ ອົງກອນ ທຸກຢ່າງ ທຸກສິ່ງພັດທະນາໄປໃນສິ່ງທີ່ດີ ແລະ ສຳເລັດໃນຊີວິດນັ້ນເອງ. ຖ້າພວກທ່ານຄິດວ່າການສ້າງແບຣນ, ການຕະຫຼາດ ແລະ ການຂາຍນັ້ນບໍ່ເປັນສິ່ງທີ່ຈຳເປັນ, ຈະບໍ່ມີອົງກອນໃດນັ້ນເຕີບໃຫຍ່. ມື້ນີ້ຄູເຊັງຂໍແບ່ງປັນກ່ຽວກັນກັບການສ້າງແບຣນແບບງ່າຍໆ. ການສ້າງແບຣນຕ້ອງມີສາມເສົາຄ້ຳຫຼັກ. ໜຶ່ງກໍຄືການສ້າງແບຣນບໍລິສັດ ຫຼືວ່າການສ້າງແບຣນອົງກອນທີ່ເອີ້ນວ່າ corporate branding. ອັນທີສອງກໍຄືການສ້າງແບຣນສິນຄ້າ ແລະ ການບໍລິການທີ່ເອີ້ນວ່າ product branding ແລະ ອັນທີສາມກໍຄືການສ້າງແບຣນຕົວຕົນຂອງຕົນເອງ ເພື່ອໃຫ້ຄົນອື່ນຮັກ, ເພື່ອໃຫ້ຄົນອື່ນສັດທາ, ນັບຖື, ໄວ້ວາງໃຈເຮົາ, ເອີ້ນວ່າ personal branding. ຍົກຕົວຢ່າງເຊັ່ນ ອີລອນ ມັສ. ອີລອນ ມັສ ເລີ່ມຕົ້ນດ້ວຍການອອກຄລິບວິດີໂອຕ່າງໆ, ການໃຫ້ຄວາມຮູ້ ຫຼືວ່າການມາແຊປະສົບການໃນການເຮັດວຽກຢູ່ແພລດຟອມຂອງຕົວເອງທີ່ເອີ້ນວ່າ X ແພລດຟອມນັ້ນ. ອີລອນ ມັສ ຈະເລີ່ມຕົ້ນຈາກການສ້າງ personal branding ຫຼືວ່າການສ້າງຕົວຕົນຢູ່ໃນໂລກໂຊຊຽວມີເດຍ ແລະ ຫຼັງຈາກນັ້ນ ອີລອນ ມັສ ເລີ່ມຕົ້ນໂຄສະນາບໍລິສັດຂອງຕົນເອງທີ່ເອີ້ນວ່າ corporate branding ພັດທະນາແບຣນຂອງບໍລິສັດຕົວເອງ ບໍ່ວ່າຈະເປັນ SpaceX ຫຼືວ່າບໍລິສັດ Tesla ນັ້ນເອງ. ບໍລິສັດ Tesla ຂາຍລົດສ່ວນໃຫຍ່ຈະບໍ່ມີໜ້າຮ້ານ, ຈະຂາຍລົດຜ່ານທາງອອນລາຍ ຍ້ອນວ່າ ອີລອນ ມັສ ມີ personal branding ທີ່ແຂງແກ່ນ. ຫຼັງຈາກທີ່ ອີລອນ ມັສ ໂຄສະນາກ່ຽວກັນກັບບໍລິສັດ ຫຼືວ່າ branding ຂອງຕົວເອງແລ້ວ, ອີລອນ ມັສ ເລີ່ມໂຄສະນາກ່ຽວກັນກັບ product branding ຫຼືວ່າສິນຄ້າຂອງຕົນເອງ ໂດຍຜ່ານທາງເຊັ່ນສິນຄ້າກ່ຽວກັນກັບລົດໂມເດວ Tesla Model 3 ຫຼືວ່າ Cybertruck ລົດກະບະ ຫຼືວ່າ Roadster ລົດພຣີມຽມຂອງ Tesla ນັ້ນເອງ. ນີ້ກໍຄືການສ້າງ branding ສາມເສົາຄ້ຳຫຼັກຂອງ ອີລອນ ມັສ. ແລ້ວທ່ານເອງເດ? ບໍລິສັດຂອງທ່ານ, ວຽກງານຂອງທ່ານ, ຕົວຂອງທ່ານເອງ, ທ່ານໄດ້ສ້າງ branding ສາມຢ່າງແລ້ວຫຼືຍັງ? ຄູເຊັງແນະນຳໃຫ້ພວກທ່ານສ້າງ ໜຶ່ງກໍຄື corporate branding ແບຣນຂອງບໍລິສັດ, ສອງກໍຄື product branding ແບຣນຂອງສິນຄ້າຂອງບໍລິສັດ ແລະ ສາມກໍຄື personal branding ແບຣນຂອງຕົວທ່ານເອງ. ຄູເຊັງເຊື່ອໝັ້ນສະເໝີວ່າ ທຸກໆການສ້າງແບຣນຈະສ້າງໃຫ້ເຮົາເຕີບໃຫຍ່ ແລະ ສຳເລັດແບບຊີວິດ. ຂໍຂອບໃຈ.